ສະບາຍດີພີ່ນ້ອງຈ້າ ສະບາຍດີ ສະຫວັດດີເດີພີ່ນ້ອງ ສະຫວັດດີຕອນ 3 ໂມງແລງ. ຊື້ປຸ໋ຍມາໃນລາຄາ 1,300 ນະຈ້າ ປຸ໋ຍໝາກຈ້າພີ່ນ້ອງຈ້າ. ຊື້ເທື່ອລະຖົງນະ ຊື້ເທື່ອລະ 100 200 ໄດ້ໜ້ອຍດຽວພີ່ນ້ອງເອີຍ. ຊື້ເປັນກະສອບນີ້ຄຸ້ມເລີຍ ສອບໜຶ່ງກຸ້ມເບິດ ມາສະສົມໃສ່ກັນນະ ຊື້ເປັນກະສອບ ສອບໜຶ່ງນະກຸ້ມເບິດສວນ. ເປັນປຸ໋ຍໝາກນະຄະ ສູດ 15 15 ພີ່ນ້ອງ. ເຮົາຊິໄປໄລ່ໃສ່ ມືດແດ່ຈັກໜ່ອຍ ຊິໄປໄລ່ໃສ່ປຸ໋ຍກ່ອນມື້ນີ້. ໃສ່ປຸ໋ຍໃຫ້ຕົ້ນໄມ້ເຮົາງາມໃຫຍ່ໄວເນາະພີ່ນ້ອງເນາະ. ເພາະຊ່ວງນີ້ຝົນດີ. ຍ້ອຍໃສ່ປຸ໋ຍກ່ອນພີ່ນ້ອງເອີຍ. ຕົ້ນດອກກະຈຽວເຮົາກຳລັງສວຍແລ້ວພີ່ນ້ອງ. ມາໃສ່ຝຸ່ນໃສ່ປຸ໋ຍ ໃນການຄຸມດິນກໍດີຢ່າງໜຶ່ງນະພີ່ນ້ອງເນາະ. ເຫັນບໍ່ ຫຍ້າກໍຊິບໍ່ເກີດ. ໃບເກົາຫຼີກຳລັງແຕກພີ່ນ້ອງ ເຮົາກໍຊິມາໃສ່ຝຸ່ນໃສ່ປຸ໋ຍ. ການໃສ່ຝຸ່ນເຮົາກໍຊິໃສ່ປຸ໋ຍລົງໄປປຸບ ໃສ່ປຸ໋ຍແລ້ວເຮົາກໍຊິເອົາ ເອົາໃບເພິ່ນປົກອີກເນາະ ເອົາໃບເພິ່ນປົກ ເອົາໃບເພິ່ນປົກອີກທີໜຶ່ງ ຄືວ່າໃບມັນຫຼົ່ນລົງມານີ້ກໍຫຼາຍພີ່ນ້ອງ ກະຊິໃສ່ຝຸ່ນລົງໄປ ໃສ່ເກົາຫຼີມັນງາມ. ເຮົາຊິເອົາໃບມັນປົກໄວ້ ບໍ່ໃຫ້ປຸ໋ຍມັນລະເຫີຍໄປໃສ່ພີ່ນ້ອງ ວ່າໃບມັນຫຼົ່ນລົງຫຼາຍແຮງ. ແລ້ວມັນກໍຊິຍ່ອຍສະຫຼາຍກາຍເປັນປຸຍ ຍ່ອຍສະຫຼາຍກາຍເປັນປຸຍ ມັນກໍຊິງາມຂຶ້ນໄປອີກ. ນາງຊິຖອກໃບຍາມຝົນເນາະພີ່ນ້ອງ ຖອກໃບຍາມຝົນ. ໃຊ້ຜົນປະໂຫຍດຈາກໃບມັນ ພີ່ນ້ອງຈ້າ. ໃບໄມ້ນີ້ມັນຊິຍ່ອຍສະຫຼາຍກາຍເປັນຝຸ່ນ ກາຍເປັນປຸຍຢ່າງດີເດ້ພີ່ນ້ອງ ກາຍເປັນຝຸ່ນຢ່າງດີເດ້ ແລ້ວມັນກໍຍ່ອຍສະຫຼາຍອອກເບິດ. ແປ້ງໄປນຳ. ນີ້ແຫຼະຈ້າພີ່ນ້ອງຈ້າ ວຽກແຕ່ລະມື້ກໍ ໂອ້ຍ. ຖອນຫຍ້າຖອນຫຍັງໄປນຳພີ່ນ້ອງ ຖອນຫຍ້າວົນໄປຈ້າ ບໍ່ໃຫ້ຫຍ້າມັນຂຶ້ນ. ພີ່ນ້ອງຈ້າ ບໍ່ມີຫຍັງຫຼາຍຈ້າພີ່ນ້ອງ ຊິຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ. ເຮັດວຽກມັນກະຖ່າຍຫຍັງບໍ່ເປັນຕາເບິ່ງພີ່ນ້ອງ ນີ້ຖ່າຍເຮັດກໍແກກເລີຍ ຖ່າຍໄວ້ພໍໄດ້ຮັກສາການສ້າງລາຍໄດ້ໄດ້ ໄປຫາໝູ່ຫາຄູ່ແລ້ວຈັ່ງມີຍອດວິວພີ່ນ້ອງເອີຍ. ຢູ່ນີ້ກະບໍ່ມີຜູ້ເບິ່ງດອກ ແຕ່ກະຖ່າຍເປັນຊີວິດປະຈຳວັນເນາະ ທັງຢາກເຮັດວຽກທັງຢາກຖ່າຍພີ່ນ້ອງເອີຍ. ເຮັດວຽກເຮັດໃຫ້ມັນແລ້ວມັນທົ່ວແຫຼະຈ້າ. ສະບາຍດີເດີພີ່ນ້ອງ ຝາກຕິດຕາມເດີຈ້າ.